ທ່ານຮູ້ບໍ່ວ່າຂີ້ເຫຍື້ອສ່ວນໃຫຍ່ທີ່ພວກເຮົາຖິ້ມທຸກມື້ສາມາດນຳກັບມາໃຊ້ໃໝ່ໄດ້? ຖ້າທຸກຄົນຊ່ວຍກັນ, ເຮົາຈະສ້າງການປ່ຽນແປງໄດ້ທັງລະດັບຄົວເຮືອນ, ໂຮງຮຽນ ແລະ ຊຸມຊົນໄດ້. ນີ້ແມ່ນໂຄງການສົ່ງເສີມຄວາມຮັບຜິດຊອບຕໍ່ການກຳຈັດຂີ້ເຫຍື້ອ ແລະ ຮັກສາສິ່ງແວດລ້ອມແບບຍືນຍົງ ຫຼື ເອີ້ນຫຍໍ້ວ່າ SWEEP. ຂໍເຊີນທຸກທ່ານມາເປັນສ່ວນໜຶ່ງກັບພວກເຮົາກັນເທາະ. ປັດຈຸບັນຂີ້ເຫຍື້ອພລາສຕິກ ແລະ ສິ່ງເສດເຫຼືອອື່ນກຳລັງທຳລາຍສິ່ງແວດລ້ອມ ແລະ ບົດບັງສະເໜ່ອັນງົດງາມຂອງແຂວງສະຫວັນນະເຂດເຮົາ, ແຕ່ພວກເຮົາສາມາດຢຸດມັນໄດ້. ພວກເຮົາຂໍແນະນຳວິທີທີ່ງ່າຍໃນການແກ້ໄຂບັນຫາດັ່ງກ່າວດັ່ງຕໍ່ໄປນີ້. ພຽງແຕ່ພວກເຮົາແຍກຖິ້ມຂີ້ເຫຍື້ອໃຫ້ຖືກຖັງຄື, ດ້ານຊ້າຍມືຂອງພວກເຮົາແມ່ນຖັງສຳລັບກະດາດ, ແກັດຕ່າງໆ, ຖັງທີ່ຢູ່ທາງກາງແມ່ນສຳລັບໃສ່ກະປອງປະເພດຕ່າງໆ ແລະ ຖັງທີ່ຢູ່ຂວາມືພວກເຮົາແມ່ນສຳລັບໃສ່ກະຕຸກນ້ຳ, ຝາ, ຫຼອດດູດ ແລະ ຈອກຢາງ ໂດຍໃຫ້ຖອກນ້ຳຖິ້ມ ແລະ ອັດຝາກ່ອນຖິ້ມລົງ. ໃສ່ຫຍັງໄດ້ ແນມມາທາງນີ້. ກະດາດຕ້ອງເປັນກະດາດສີນັ້ນ. ເຄື່ອງທີສອງເດ້ ໃສ່ກ່ອງ. ກ່ອນເຮົາຊິເອົາມາຖິ້ມໃສ່ນີ້ ພວກນ້ອງຕ້ອງເຮັດແນວໃດ ເພື່ອໃຫ້ມັນແຫ້ງ? ເຄື່ອງນີ້ເຮົາໃສ່ຫຍັງ? ພຽງສ່ຳນີ້ພວກເຮົາກໍຈະລົດປະລິມານຂີ້ເຫຍື້ອ ແລະ ຊ່ວຍປົກປ້ອງສິ່ງແວດລ້ອມໄດ້. ການແຍກຂີ້ເຫຍື້ອຊ່ວຍໃຫ້ໂຮງຮຽນ ແລະ ຊຸມຊົນສະອາດສວຍງາມ ແລະ ເມື່ອພວກເຮົາໃຊ້ຖົງພລາສຕິກນ້ອຍລົງ, ພວກເຮົາຍັງຊ່ວຍປົກປ້ອງສະພາບແວດລ້ອມໄດ້ນຳ. ແລ້ວທ່ານລໍຖ້າຫຍັງຢູ່? ມາຮ່ວມເຮັດໃຫ້ສະຫວັນນະເຂດຂອງພວກເຮົາສະອາດ ແລະ ສວຍງາມ, ເລີ່ມປ່ຽນແປງຕັ້ງແຕ່ມື້ນີ້.